ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກສູນກາງແນວລາວສ້າງຊາດ ໄດ້ໃຫ້ກຽດອອກມາປະຈຳໜ້າທີ່ເພື່ອທຳການອອກເລກລາງວັນ. ສະຫຼາກພັດທະນາ 5/45 ຊື້ໜຶ່ງເກມສາມາດລຸ້ນໄດ້ສາມລາງວັນ. ລາງວັນທີໜຶ່ງ ຕ້ອງຖືກຫ້າໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້. ມູນຄ່າລາງວັນເລີ່ມຕົ້ນ 1,250,000,000 ກີບ, ລວມມີອາກອນລາງວັນ. ສະຫຼາກພັດທະນາ 5/45 ໜ່ວຍທີໜຶ່ງ ໄດ້ແກ່ໝາຍເລກ 12 ໝາຍເລກ 12. ລາງວັນທີສອງ ຕ້ອງຖືກສີ່ໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້ ລາງວັນລະ 4,000,000 ກີບ, ລວມມີອາກອນລາງວັນ. ໜ່ວຍທີສອງ ໄດ້ແກ່ໝາຍເລກ 39 ໝາຍເລກ 39. ແລະ ລາງວັນທີສາມ ຕ້ອງຖືກສາມໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້ ລາງວັນລະ 52,631 ກີບ, ລວມມີອາກອນລາງວັນ. ໜ່ວຍທີສາມ ໄດ້ແກ່ໝາຍເລກ 09 ໝາຍເລກ 09. ສຳລັບລາງວັນທີໜຶ່ງ ກໍລະນີມີເງິນລາງວັນສະສົມ ແມ່ນຈະໄດ້ບວກເພີ່ມໃສ່ກັບລາງວັນເລີ່ມຕົ້ນ, ແບ່ງປັນລາງວັນຕາມຈຳນວນຂອງຜູ້ຖືກລາງວັນຕົວຈິງ. ໜ່ວຍທີສີ່ ໄດ້ແກ່ໝາຍເລກ 11 ໝາຍເລກ 11. ສະຫຼາກພັດທະນາ 5/45 ນຳໃຊ້ໜ່ວຍບານທັງໝົດ 45 ໜ່ວຍບານ ໃນການສ່ຽງເອົາຫ້າໜ່ວຍບານມາເປັນຜົນການອອກເລກລາງວັນ. ແລະ ໜ່ວຍທີຫ້າ ໄດ້ແກ່ໝາຍເລກ 13 ໝາຍເລກ 13. ຂໍຂອບໃຈນຳຄະນະກຳມະການ. ການອອກເລກລາງວັນສະຫຼາກພັດທະນາ 5/45 ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປຈະໄດ້ທວນຄືນຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບ. ຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 61 ອອກຄັ້ງວັນທີ 31 ເດືອນພຶດສະພາ ປີ 2024. ລາງວັນເລກຫົກໂຕໄດ້ແກ່ໝາຍເລກ 833 303 833 303, ເລກຫ້າໂຕໄດ້ແກ່ໝາຍເລກ 33 303 33 303, ເລກສີ່ໂຕໄດ້ແກ່ໝາຍເລກ. ທ່ານຜູ້ຊົມ ທີ່ທ່ານໄດ້ຮັບຊົມຜ່ານໄປແລ້ວນັ້ນ ກໍແມ່ນຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 61 ຂອງວັນສຸກ ວັນທີ 31 ພຶດສະພາ 2024. ວຽງສະໄໝຈະຂໍທວນຄືນໃຫ້ທ່ານຜູ້ຊົມນັ້ນໄດ້ຮັບຊາບກັນຕື່ມອີກຄັ້ງໜຶ່ງ. ລາງວັນທີໜຶ່ງ ເລກສ່ຽງຫົກໂຕໄດ້ແກ່ໝາຍເລກ 833 303, ເລກຫ້າໂຕໄດ້ແກ່ໝາຍເລກ 33 303, ເລກສີ່ໂຕໄດ້ແກ່ໝາຍເລກ 3303, ເລກສາມໂຕໄດ້ແກ່ໝາຍເລກ 303, ເລກສອງໂຕໄດ້ແກ່ໝາຍເລກ 03 ແລະ ເລກໜຶ່ງໂຕທ້າຍໄດ້ແກ່ໝາຍເລກ 3. ຈາກນັ້ນສືບຕໍ່ອອກສະຫຼາກພັດທະນາ 5/45 ອອກຫ້າຄັ້ງດ້ວຍກັນ. ຄັ້ງທີໜຶ່ງໄດ້ແກ່ໝາຍເລກ 12, ຄັ້ງທີສອງໄດ້ແກ່ໝາຍເລກ 39, ຄັ້ງທີສາມໄດ້ແກ່ໝາຍເລກ 09, ຄັ້ງທີສີ່ໄດ້ແກ່ໝາຍເລກ 11 ແລະ ອອກຄັ້ງສຸດທ້າຍຄັ້ງທີຫ້າໄດ້ແກ່ໝາຍເລກ 13. ວຽງສະໄໝກໍຕ້ອງຂໍສະແດງຄວາມຍິນດີນຳບັນດາທ່ານທີ່ໄດ້ສ່ຽງໂຊກນຳທາງລັດວິສາຫະກິດຫວຍພັດທະນາ ແລະ ຖືກເລກລາງວັນໃນງວດນີ້. ທ່ານໃດທີ່ຍັງບໍ່ທັນໄດ້ໂຊກດີໃນງວດນີ້ ກໍຂໍໃຫ້ທ່ານນັ້ນໂຊກດີໃນງວດຕໍ່ໄປ. ມາຮອດນີ້ເວລາຂອງການຖ່າຍທອດສົດຜົນການອອກເລກລາງວັນຫວຍພັດທະນາ ກໍແມ່ນໄດ້ໝົດເວລາລົງພຽງເທົ່ານີ້. ພົບກັນໄດ້ໃໝ່ໃນງວດຕໍ່ໄປ. ສຳລັບມື້ນີ້ ສະບາຍດີ. ບໍ່ມີໃຜຈັບ ບໍ່ເສຍເວລາ ຈຶ່ງຮຽກຮ້ອງໃຫ້ຊື້ຫວຍພັດ